ຄະນະຮັບຜິດຊອບເຄື່ອນໄຫວຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂັ້ນກະຊວງປ້ອງກັນຄວາມສະຫງົບ ນຳໂດຍສະຫາຍພັນເອກ ສົມພອນ ແກ້ວພູທອນ ຄະນະພັກກົມໃຫຍ່ ເລຂາໜ່ວຍພັກຮາກຖານ ຫົວໜ້າກົມພະນັກງານ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບ ໃນວັນທີ 24 ກໍລະກົດ 2026 ໂດຍການຕ້ອນຮັບຂອງສະຫາຍ ພັນເອກ ສີເພົາ ບຸນບາລິດ ຮອງເລຂາຄະນະພັກ ຮອງຫົວໜ້າອຳນວຍການຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມ. ສະຫາຍພັນເອກ ສຸລິເດດ ສັງຄະທິບ ຮອງປະທານກວດກາພັກ ຫົວໜ້າຫ້ອງການເມືອງ ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ຮູ້ວ່າ ອົງຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ ປະກອບມີເກົ້າສະຫາຍ, ມີ 14 ໜ່ວຍພັກຮາກຖານ, ໜຶ່ງຄະນະພັກຮາກຖານ ແລະ ຫົກໜ່ວຍພັກຮາກຖານຂຶ້ນກັບ. ໄລຍະຜ່ານມາ, ຄະນະພັກ, ຄະນະອຳນວຍການ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ການຈັດຕັ້ງ ແລະ ແບບແຜນນຳພາ ໂດຍຍຶດຖືຫ້າຫຼັກການສາມທິດນຳ, ເຮັດໃຫ້ປີ 2025 ສາມາດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 14 ໜ່ວຍພັກ. ໃນຕໍ່ໜ້າຈະຕ້ອງໄດ້ສູ້ຊົນສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ເພີ່ມຂຶ້ນຫຼາຍກ່ອນເກົ່າ. ຈາກນັ້ນ, ຄະນະຮັບຜິດຊອບທີ່ມາຈາກກະຊວງປ້ອງກັນຄວາມສະຫງົບ ພ້ອມກັບແຕ່ລະໜ່ວຍພັກອ້ອມຂ້າງອົງຄະນະພັກ ວິທະຍາຄານການເມືອງປ້ອງກັນຄວາມສະຫງົບ ກໍໄດ້ແລກປ່ຽນຄຳຄິດຄຳເຫັນ ຖອດຖອນບົດຮຽນເຊິ່ງກັນແລະກັນ ໃນການປະເມີນຜົນກ່ຽວກັບການສ້າງໜ່ວຍພັກຢ່າງກົງໄປກົງມາ, ມີວິທະຍາສາດ. ໂອກາດດັ່ງກ່າວ, ສະຫາຍພັນເອກ ສີເພົາ ບຸນບາລິດ ໄດ້ມີທິດຊີ້ນຳຕໍ່ກອງປະຊຸມ, ໂດຍສະຫາຍໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ ຍົກສູງຄວາມຮັບຜິດຊອບໃນການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດຢ່າງຕໍ່ເນື່ອງ. ປະຕິບັດຫຼັກການລວມສູນປະຊາທິປະໄຕ ກໍຄືແບບແຜນນຳພາຢ່າງເຄັ່ງຄັດ, ກ້າຕຳໜິສົ່ງຂ່າວເຊິ່ງກັນແລະກັນຢ່າງຈິງໃຈ, ເອົາໃຈໃສ່ກວດກາຕິດຕາມ, ວັດປະເມີນໃຫ້ຖືກຕ້ອງຕາມຄວາມເປັນຈິງ, ແນໃສ່ເຮັດໃຫ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ບັນລຸຕາມຄາດໝາຍ ແລະ ມີຄຸນນະພາບສູງຂຶ້ນ.